ມາຂຶ້ນໝາກຄໍຍາມຕອນບ່າຍໆເນາະທຸກຄົນເນາະ. ມາຂຶ້ນໝາກຄໍ ເກືອຄືຢູ່ທົ່ງນີ້ ມາຂຶ້ນໝາກຄໍ ຊິເອົາໝາກຄໍເມືອກິນສົ້ມມື້ນີ້ ມາເອົາໝາກຄໍຕອນແລງ. ກົກກະບັກໃຫຍ່ໜຶ່ງ ຊິຂຶ້ນໄດ້ຫຼືບໍ່ແຫຼະ. ສະບາຍດີທຸກໆຄົນ ມາເບິ່ງເພິ່ນຊິຂຶ້ນກົກໝາກຄໍເນາະ ວ່າຊິຂຶ້ນໄດ້ຫຼືບໍ່ແຫຼະ ກົກບັກໃຫຍ່ໜຶ່ງ. ໂອ້ ກົກມັນນະ ບໍ່ແມ່ນອີ່ຫຍັງ ເອົາໂລດພຸ້ນນະ ຊິຂຶ້ນໄດ້ຫຼືບໍ່ເນາະ ຖາມມາເບິ່ງ ເພິ່ນຊິຂຶ້ນ ບ່າວກີເພິ່ນຊິຂຶ້ນກົກໝາກຄໍ. ມາຂຶ້ນເບິ່ງ ຊິຂຶ້ນໄດ້ຫຼືບໍ່ເນາະ. ຈ້າໄດ້ບໍ່ເຫັດນະ? ຫື ມັນໃສເບິ່ງແດ່ ມາພໍ້ເຂົາເຈົ້າມາແຕ່ຫາເຫັດເນາະ. ໄດ້ຫຼາຍອີ່ຫຼີ ເຕັມກະຕ່າ. ເອົາມາ ເອົາມາ ກະສອບນີ້ນະ. ວິທີຂຶ້ນກົກ ບໍ່ແມ່ນຂຶ້ນກົກ ຂຶ້ນປາຍ ຂຶ້ນງ່າເລີຍນີ້ນະນີ້. ໂອ້ ໂອ້ໂທ້ ເບິ່ງເພິ່ນຂຶ້ນເອົາໝາກຄໍເນາະ ດົກໆເດ້ ກິນບໍ່ເບິດດອກ ເບິດປີນີ້ກະ ຢ້ານແຕ່ມັນຫຼົ່ນກ່ອນ. ໂອ້ ເບິ່ງຊິຊຸມໃຫ້ເບິ່ງເນາະ. ໂອ້ ບ່າວກີເພິ່ນຂຶ້ນໄປ ເພາະວ່າຊ່ຳກົກໄມ້ນີ້ເພິ່ນກະບໍ່ຢ້ານປານໃດ ເພິ່ນວ່າ ເພິ່ນເຄີຍຂຶ້ນມາເບິດແລ້ວ ກົກສູງກວ່ານີ້ກໍຍັງຂຶ້ນໄດ້. ມາເບິ່ງເພິ່ນຂຶ້ນກ່ອນນີ້ ເພິ່ນຂຶ້ນແຕ່ນີ້ເດ້ນີ້ ຢູ່ເຫງົານີ້ບໍ່ໄດ້ຂຶ້ນຊ່ຳໃດນີ້. ຂຶ້ນໄປ ຂຶ້ນໄປ ຊິຂຶ້ນເອົາໄດ້ບໍ່ແຫຼະ? ຊິໄດ້ຢູ່ບໍ່? ຈັກຊິໄດ້ບໍ່ໄດ້ແຫຼະ ຄືຊິໄດ້ຢູ່ ຂຶ້ນມາຮອດພີ້ແລ້ວ ມັນກໍສຳບາຍຢູ່. ແນມເບິ່ງນຳກັນເນາະທຸກຄົນເນາະ ເອົາໝາກຄໍລົງມາກິນສົ້ມ ແຕ່ວ່າກົກມັນໃຫຍ່ ຂຶ້ນກໍຍາກແດ່ເນາະທຸກຄົນເນາະ. ໂອ້ ວິທີເພິ່ນຂຶ້ນກະຂຶ້ນລຳບາກແດ່ຈັກໜ້ອຍ ກົກກະມັນໃຫຍ່ ກອດມາຫຸ້ມເດ້ນີ້ທຸກຄົນເອີຍ. ໂອ້ ໂອ້ ໄປໆ ເກັບເຫັດປວກແລ້ວໂທມາຫາຂ້ອຍແດ່ ຂ້ອຍຊິໄປຖ່າຍຄລິບ. ລະວັງງ່າເດີ້ ລະວັງງ່າດອກເດີ້. ມາເບິ່ງບ່າວກີເພິ່ນຂຶ້ນນີ້ ໂອ້ ດຽວຊິຊູມເຂົ້າມາໃຫ້ເບິ່ງເນາະ. ໂອ້ ປາດໂທ້ ຊິເຮັດຈັ່ງໃດ ຊິຫານເອົາບໍ່? ຫານ ຫານ ຊິຫານເອົາບໍ່ຍາຍ? ຫານ ຄັນບໍ່ຫານນະມັນບໍ່ໄດ້ ຫານລະຜູກລົງມາ ຢ່ອນລົງມາ ບໍ່ໄດ້ຜູກເລີຍ ຫານເອົາພຸ້ນວ່າ ມັນກໍແຕກໂຄກພຸ້ນແຫຼະຫະ. ໂອ້ຍ ໃຜຈະໄປຜູກໄດ້ລົງຜູກ ເອົາກະຫານໄປເຈາະມັນ ໂອ້ ໄດ້ ມັນຜູກບໍ່ໄດ້ຊັ້ນເດ. ວິທີຂຶ້ນເນາະ ມັນກໍບໍ່ມີລະ ຫາງາດແລ້ວມັນຫັກໝົດແລ້ວ. ໂອ້ ປາດໂທ້ ລະວັງແດ່ເດີ້ ຄ່ອຍໆ. ຄ່ອຍແດ່ ຢ້ານງ່າມັນຫັກມາໃສ່ຫົວ. ສູງພຸ້ນ ຂຶ້ນບໍ່ທັນເຄິ່ງຊ້ຳ ເຄິ່ງບໍ່ພໍຊ້ຳ ໝາກຄໍກໍດົກໆເດ້ພີ່ນ້ອງເອີຍ ພຸ້ນນະ. ຜູ້ ມີແຕ່ໝາກຄໍທຸກຄົນເອີຍ ກິນສົ້ມແ ຊ່ຳຊິກິນເນາະ ມື້ນີ້ເນາະ. ໂອ້ ເອົາເດີ ເອົາເດີ ເອົາເດີ. ໝາກຄໍ້ດົກໆ ຈັ່ງວ່າກິນຊິເບິດບໍ່ປີນີ້ວ່າຊັ້ນ. ບໍ່ຫານລົງມັນຊິໄດ້ບໍ່ ມັນກະຄ້າງແລ້ວບໍ່. ຫານລົງມາ ຫານລົງມາ. ອັນນັ້ນຢູ່ໃສ? ມາເບິ່ງທຸກຄົນນີ້ ມາເບິ່ງອາມຊິລົງມາເລີຍ ວ່າດົກຫຼືບໍ່ດົກ ກະຖ້າມາລຸ້ນນຳກັນເນາະ. ຄືບໍ່ໄດ້ຜູກເຊືອກຊະ? ບໍ່ໄດ້ຜູກເຊືອກບໍ່? ເອີ ເອົາລົງມາເລີຍຊະ ອ້າລົງມາເລີຍ. ເພິ່ນຊິມາຫານເອົາງ່າມັນເນາະ ເພາະວ່າມັນດ່ຽວແລ້ວ ເຮົາໄປບໍ່ໄດ້ ເຮົາຕ້ອງໄດ້ຫານເອົາ. ເບິ່ງທຸກຄົນ ມາເບິ່ງ ເພິ່ນຫານເອົາຄັກແນ່ໄດ໋ນີ້ ໄດ໋ນີ້. ໂອ້ຍ ງ່າມັນນະເນາະ ໝາກນັ້ນ ບໍ່ແມ່ນງ່າຊິຫັກພຸ້ນ. ໂອ້ຍ ລົງມາເລີຍທຸກຄົນ. ມາເບິ່ງ ມາເບິ່ງນຳກັນນີ້ ພີ່ນ້ອງນີ້. ມາ ມາ ດີ ມາເກັບດີ ໄວ ມາ ເຂົ້າມາໂລດ ບໍ່ມີແລ້ວນີ້. ຜູ້ ມີແຕ່ໝາກຄໍ້ທຸກຄົນ. ຫານລົງມາໂລດ ພຸ້ນນະ ໝາກຄໍ້ນີ້ຫຼາຍອີ່ຫຼີຫຼໍ. ແຕ່ໝາກຄໍ້ ລົງອີກແລ້ວ. ເກັບ ເກັບ ເກັບ. ກະສອບມຶງພຸ້ນບັກດີ. ບໍ່ໄດ້ເປັນບ້າແລ້ວ ກະສອບສອງອັນ ຖ້າມັນຍັງບໍ່ຮົ່ວເດ້. ຍາດກະສອບກັນແຫຼະສອງຄົນນີ້ເນາະ. ໂອ້ຍ ຍາດກະສອບກັນກະເປັນສອງຫຼານນີ້ກະ ໂອ້ຍ ເປັນທ່າເດີທຸກເຈົ້າເອີຍ. ເບິ່ງໃນຕິນີ້ ກະສອບຫຼວງຫຼາຍກະມາຍາດກັນເດ້ດຽວນີ້ນະ. ມຶງແນ່ພຸ້ນນະທຸກຄົນເອີຍ ໝາກຄໍ້ຊິກິນໄຫວບໍ່ປີນີ້. ໝາກຄໍ້ຍັງກະດອກກະເດຍເນາະ. ປີນີ້ໝາກຄໍ້ດົກເນາະທຸກຄົນ ບໍ່ວ່າກົກໃດ. ໝາກຄໍ້ດົກອີ່ຫຼີ. ເປັນຕາກິນແທ້ເດ້ໝາກຄໍ້ນີ້. ເປັນຕາກິນຫຼືເປົ່າ? ບ້າ ເກັບເອົາ. ແຕກປຸບປັບປຸບປັບ ບໍ່ເຫັນບໍ່? ແຕກ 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 ແລ້ວແມ່ນຫົວກູແຕກ. ຢ່າຢຽບ ຢ່າຢຽບ. ຫວານ ຫວານ ຫວານ. ໝາກຄໍ້ນະມັນບໍ່ໄດ້ສົມເດີທຸກຄົນ ມັນຫວານພຸ້ນ. ຢ່າຢຽບ ຢ່າຢຽບ. ຢ່າຢຽບ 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 ເຈົ້າກໍມາເກັບເອົານີ້. ປິດໃສ່ນີ້ມັນກະສອບໃຫຍ່ນະ. ສອບລະຄອບນີ້. ນັ່ງພັກຜ່ອນນະ ແລ້ວບໍ່ມີ ແຊບ ແຊບ ແຊບ. ເພິ່ນຢາກບໍ່ໄດ້ກະສອບໃຫຍ່ບັກນີ້. ສອບນ້ອຍກໍເອົາ ແຕ່ວ່າຈະເອົາໄມ້ເກັບ. ເກັບເອົາ ບໍ່ໄດ້ຍາດກະສອບກັນສອງຄົນ. ຂໍ້ບໍ່ອຶດບໍ່ຢາກເນາະ. ໂອ້ ເອົາ ເອົາ ກະສອບຕົວນັ້ນຊິເມືອນາຍຸງນີ້ ເອົາ ກະສອບແຕ່ເມືອນາຍຸງນະ. ມັນມີສອງສອບພຸ້ນນະ. ເອີ ໂອ້ ເອົາງ່າດຽວກໍພໍແຮງແລ້ວບັກເຄາະນະ. ໂອ້ ກົກບັກໃຫຍ່ເນາະ. ຂຶ້ນໄມ້ບໍ່ເກັ່ງນີ້ຖືວ່າຂຶ້ນບໍ່ໄດ້. ມັນກໍເມືອ ບໍ່ມີຄວາມສາມາດເນາະ. ໂອ້ ຊິຍ່າງບໍ່? ນີ້ບ່າວກີເພິ່ນຂຶ້ນໄດ້ ເພາະວ່າເພິ່ນເຄີຍຂຶ້ນກົກໄມ້. ກ້ອງກໍຢາກສັ່ນແດ່ເນາະ ມັນເພາະວ່າຖ່າຍທ່າແຫງນເດ້ ຖ່າຍທ່າແຫງນມັນຢາກສັ່ນແດ່ຈັກໜ້ອຍເນາະທຸກຄົນເນາະ. ມັນມີນ້ຳມັນບໍ່? ແລ້ວກໍລົດຢູ່ນະກະ ເກັບເອົາ ຍາດກັນຢູ່ໃນຈັ່ງຊີ້ລະ ປະໄວ້ໃຫ້ ສອງຄົນນີ້ ໃຫ້ກູ. ເອົາ ສ່ຳນີ້ລະທຸກຄົນ ເກັບບັກເຄາະຊະກ່ອນ ດຽວເພິ່ນຊິໃຫ້.